17 ເຂົາຍັງເຂົ້າໂຮງຮຽນຢູ່ບໍ່ນ້ອງ? ອອກໂຮງຮຽນແລ້ວ. ໂອ້ ຄືຄົນຈີນເດ້ພີ່ນ້ອງ ໜ້າຕາລາວ. ນ້ອງນີ້ໄດ້ຈັກປີແລ້ວນ້ອງຫະ? 17 ປີ ທຸກຄົນເນາະ. ຄືວ່າບໍ່ໄດ້ເຂົ້າໂຮງຮຽນຢູ່ນີ້ ແຕ່ກ່ອນເຂົ້າໂຮງຮຽນຢູ່ນີ້ບໍ່? ຮອດຫ້ອງ ມ.ໃດນ້ອງຫະ? ຮອດຫ້ອງ ມ.ໃດ? ມ.1 ຈົນຂຶ້ນ ມ.2 ແລ້ວກໍອອກ. ໂອ້ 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 ເພິ່ນເຂົ້າໂຮງຮຽນຮອດ ມ.1 ເນາະທຸກຄົນເນາະ. ເພິ່ນບໍ່ຈົບ ມ.7 ຊ້ຳເນາະນ້ອງເນາະ. ແມ່ນຍັງຢາກໄດ້ຜົວບໍ່ ຫຼືວ່າຈັ່ງໃດ? ໂອ້ ເນາະ ຕອນນີ້ບ່າວຕົ້ນກໍຢູ່ທີ່ໂຮງຮຽນ ມ.ຕົ້ນ ໂພນເດື່ອ ທຸກຄົນເນາະ. ກໍມີເອື້ອຍໆ ອ້າຍໆ ນ້ອງໆ ທຸກຄົນມາທຳກິດຈະກຳຮ່ວມກັນທຸກຄົນ ແຈກອາຫານກາງວັນນ້ອງໆ ເນາະ. ກໍມີທັງ ຜອ ໂຮງຮຽນ ຄູເນາະ ແລ້ວກໍມີນ້ອງສາວທຸກຄົນມາຊ່ອຍມື້ນີ້. ນ້ອງສາວເພິ່ນມາຊ່ອຍລ້າງຜັກເນາະທຸກຄົນ ແຕ່ວ່າເພິ່ນບໍ່ໄດ້ເຂົ້າໂຮງຮຽນແລ້ວ ນ້ອງສາວເພິ່ນນີ້. ມີແຕ່ຜູ້ງາມເດ້ພີ່ນ້ອງເອີຍ. ຟ້າ ຜູ້ນີ້ແຮ່ງງາມ. ສະບາຍດີນ້ອງ ສະບາຍດີ ສະບາຍດີ. ນີ້ທຸກຄົນ ເບິ່ງທຸກຄົນ ບ່າວຕົ້ນໃສ່ເບິ່ງກ້ອງໜ້າເນາະ. ນ້ອງສາວເພິ່ນລ້າງຜັກຊ່ອຍ ນີ້ທຸກຄົນ. ອາຍຸກໍຈັກປີແລ້ວນ້ອງ? ອາຍຸຈັກປີແລ້ວນ້ອງເສຍ? 16. ນ້ອງນີ້ເດ້ສະ? 17. ເຂົາຍັງເຂົ້າໂຮງຮຽນຢູ່ບໍ່ນ້ອງ? ອອກໂຮງຮຽນແລ້ວ. ໂອ້ ຄືຄົນຈີນເດ້ພີ່ນ້ອງ ໜ້າຕາລາວ. ນ້ອງນີ້ໄດ້ຈັກປີແລ້ວນ້ອງຫະ? 17 ປີ ທຸກຄົນເນາະ. ຄືວ່າບໍ່ໄດ້ເຂົ້າໂຮງຮຽນຢູ່ນີ້ ແຕ່ກ່ອນເຂົ້າໂຮງຮຽນຢູ່ນີ້ບໍ່? ຮອດຫ້ອງ ມ.ໃດນ້ອງຫະ? ຮອດຫ້ອງ ມ.ໃດ? ມ.1 ຈົນຂຶ້ນ ມ.2 ແລ້ວກໍອອກ. ໂອ້ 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 ເພິ່ນເຂົ້າໂຮງຮຽນຮອດ ມ.1 ເນາະທຸກຄົນເນາະ. ເພິ່ນບໍ່ຈົບ ມ.7 ຊ້ຳເນາະນ້ອງເນາະ. ແມ່ນຍັງຢາກໄດ້ຜົວບໍ່ ຫຼືວ່າຈັ່ງໃດ? ຮະ? ປ້າ ເດີທຸກຄົນເດີ ບ່າວຕົ້ນເດີເສຍ. ນີ້ໆ ນ້ອງຊື່ຈັ່ງໃດເກາະ? ນ້ອງຊື່ຈັ່ງໃດ? ຊື່ຫຼ້ານ້ອຍ ນ້ອງຫຼ້ານ້ອຍເດີພີ່ນ້ອງເດີ ນ້ອງຫຼ້ານ້ອຍ. ໂອ້ ວັດກ້ອງບ່າວຕົ້ນກະ ນ້ອງຫຼ້ານ້ອຍ. ບ້ານຫຍັງນ້ອງ? ຢູ່ບ້ານຫຍັງ? ບ້ານໂພນສະຫວັນ. ບ້ານໂພນສະຫວັນ ບ້ານເບົາແຮງງານລາວ Channel ແຫຼະທຸກຄົນເນາະ. ບ້ານໂພນສະຫວັນເດີ ນ້ອງສາວເພິ່ນອາຍຸ 17 ປີ ເພິ່ນອອກໂຮງຮຽນແລ້ວ. ເຮັດຫຍັງນ້ອງ? ແບບເຮັດໄຮ່ເຮັດນາຊ່ອຍພໍ່ຊ່ອຍແມ່ບໍ່? ແມ່ນ. ກໍຄິດຢາກໄປໄທຢູ່ບໍ່ນີ້? ຄິດຢູ່. ມີເອື້ອຍມີອ້າຍຢູ່ບໍ່ ຢູ່ໄທ? ແຕ່ວ່າອາຍຸຍັງບໍ່ຮອດເນາະ. ແມ່ນ ອາຍຸຍັງບໍ່ຮອດ ກໍເລີຍບໍ່ໄດ້ໄປ. ປ້າ ທຸກຄົນເອີຍ ລາວເປັນຄົນຈົບ ຜູ້ຈົບຜູ້ງາມເດ້ພີ່ນ້ອງເອີຍ. ຖ້າວ່າແບບວ່າມີຄົນຢາກຕິດຕໍ່ນ້ອງຫັ້ນ ຕິດຕໍ່ໄດ້ທາງໃດ? ມີນ້ອງມີແອັບຟ້າຢູ່ບໍ່? ມີ. ຊື່ຈັ່ງໃດນ້ອງ? ຈຳບໍ່ໄດ້ລະ. ເບິ່ງດູຫາ ບາງເທື່ອແບບມີຜູ້ຢາກຕິດຕໍ່ຄຸຍນຳເນາະ. ຄັນຢູ່ປະເທດໄທເພິ່ນບໍ່ໃຊ້ເບີແອັບເດ້ເນາະ ມີແຕ່ລາຍກັບອັນນັ້ນ. ເຫັນບໍ່? ນີ້ເດີທຸກຄົນເດີ ນີ້ໆ ນ້ອງເນາະ ເຫັນບໍ່ທຸກຄົນ? ເອັນນາງວັນ ຫວານນ້ອຍເນາະທຸກຄົນເນາະ. ນີ້ທຸກຄົນຕິດຕໍ່ນ້ອງເພິ່ນໄດ້ເນາະ ຖ້າຜູ້ໃດແບບວ່າຢາກຄຸຍກັບນ້ອງເພິ່ນ ຢາກຖາມໄຖ່ເນາະ ຖາມໄຖ່ຊີວິດປະຈຳວັນ ຫຼືວ່າຈັ່ງໃດເນາະທຸກຄົນເນາະ ກໍຕິດຕໍ່ນ້ອງສາວເພິ່ນໄດ້ເນາະ. ບາງເທື່ອ FC ໄທເພິ່ນຢາກຄຸຍກັບນ້ອງ ວ່າງ່າຍຊະເນາະນ້ອງເນາະ. ໂອເຄນ້ອງ ຂອບໃຈຫຼາຍໆເນາະ. ອັນນີ້ກໍຄືນ້ອງສາວເພິ່ນທຸກຄົນ ເພິ່ນອອກໂຮງຮຽນແລ້ວທຸກຄົນ ອອກໂຮງຮຽນແລ້ວ ກໍອະນາຄົດຂ້າງໜ້າເພິ່ນກໍພຸ້ນແຫຼະທຸກຄົນ ຈຸດໝາຍປາຍທາງກໍຄືໄທແລນເນາະ ໄທແລນ. ນີ້ມາເບິ່ງວິທີການກິນ ມີວິທີການກິນ. ນີ້ແຫຼະ ແບບວ່າຄົນແບບວ່າເພິ່ນອັນນັ້ນນະ. ພີ່ນ້ອງ ນີ້ຄືຢູ່ບ້ານ ສະຫວັດດີຄັບຜົມ ສະບາຍດີເນາະ. ອັນນີ້ຄືຢູ່ບ້ານບ່າວຕົ້ນກໍກິນເຂົ້າໜຽວເປັນຫຼັກທຸກຄົນ ກິນເຂົ້າໜຽວເປັນຫຼັກ ແລ້ວກໍແຈ່ວ. ນີ້ຄືວ່າ ຖ້າພີ່ນ້ອງໄທເພິ່ນເຫັນກໍຊິວ່າກິນງ່າຍຢູ່ງ່າຍເນາະ ແຕ່ວ່າວິຖີບັນພະບຸລຸດຂອງພວກເຮົາກໍພາກິນແບບນີ້. ມາເຊີນທາງນີ້ປັນໆ ນັ້ນແທ້. ຮະ ນີ້ທຸກຄົນ ເຂົ້າໜຽວເນາະ ປະເທດເຮົາກໍໄດ້. ແມ່ນ ຄືວ່ານັ້ນແຫຼະ ຄືຄົນໄທ ເຂົ້າໜຽວສຽງແຄນ ແຕ່ຍັງບໍ່ມີແຟນ. ນີ້ຜູ້ໃຫຍ່ບ້ານ ບ້ານບໍ່ຍອດເອງ. ສະບາຍດີຜູ້ໃຫຍ່ບ້ານ ອັນນີ້ຜູ້ໃຫຍ່ບ້ານ ບ້ານບໍ່ຍອດເອງ. ເອີ ບ້ານໂພນສະຫວັນເນາະ ແຮງງານລາວ Channel. ບ້ານໂພນສະຫວັນເນາະ. ໂອ້ ຜູ້ໃຫຍ່ບ້ານຍັງເປັນໜຸ່ມ ຍັງເປັນສາວຢູ່ພີ່ນ້ອງເອີຍ. ພໍຕາຍ ພໍຕາຍແລ້ວລະ. ທຸກຄົນ ແຊບ ແຊບ ແຊບ. ບັນຍາກາດທຸກຄົນ ນີ້ກໍຄືຄວາມອົບອຸ່ນອີກແບບໜຶ່ງເນາະ. ນີ້ຄືຄວາມອົບອຸ່ນທຸກຄົນ ຄວາມຮ້ອນກັບຄວາມອົບອຸ່ນມັນຕ່າງກັນໄດ໋. ຄວາມຮ້ອນກໍຄືເຫື່ອອອກ ຄວາມອົບອຸ່ນກໍຄືມີຄວາມສຸກ. ນີ້ ອັນນີ້ແຫຼະຄືວ່າຄວາມອົບອຸ່ນເນາະ ໄທບ້ານເຮົາ ກິນເຂົ້າກິນນ້ຳທຸກຄົນ. ອັນນີ້ກໍຄືຕຽມຂອງເນາະ ຕຽມຂອງຊິ ອັນນີ້ຄືເສັ້ນເຫຼັກຫັ້ນແຫຼະພີ່ນ້ອງ ເສັ້ນເຫຼັກ. ເສັ້ນເຫຼັກພີ່ນ້ອງ ເສັ້ນເຫຼັກກໍ 70 ໂລເນາະທຸກຄົນ. ນັກຮຽນກໍປະມານ 300 ກວ່າຄົນ. ນີ້ເອື້ອຍໆ ເພິ່ນມາຊ່ອຍທຸກຄົນ ເພິ່ນມາຊ່ອຍ ຫຼາຍຄົນເພິ່ນມາຊ່ອຍເນາະ ກໍຫຼາຍຄົນຢູ່ເນາະ ກໍເພິ່ນໃຫ້ຄວາມຮ່ວມໄມ້ຮ່ວມມືເປັນຢ່າງດີທຸກຄົນເນາະ. ໃຫ້ຄວາມຮ່ວມໄມ້ເປັນຢ່າງດີເລີຍ. ໂອເຄທຸກຄົນເນາະ ຕິດຕາມຕອນຕໍ່ໄປເນາະ. ໂອ້ຍ ສູ້ບໍ່ໄດ້ເຮີ້ຍ. ທຸກຄົນ ຕອນນີ້ແມ່ບ້ານເພິ່ນກະເຮັດຜັດໝີ່ແລ້ວທຸກຄົນເນາະ ທຳກັບຂ້າວແລ້ວ ທຳກັບຂ້າວແລ້ວທຸກຄົນເນາະ. ໄປເບິ່ງ ບໍ່ຕົ້ນຊິໃຫ້ພາມາເບິ່ງເນາະ. ນີ້ຄືກະຫຼ່ຳ ກະຫຼ່ຳພີ່ນ້ອງເອີຍ ມີກະທຽມຈຽວທຸກຄົນ ກະທຽມຈຽວ. ນີ້ວິທີຜັດເສັ້ນເຫຼັກກໍແບບນີ້ຄັບທຸກຄົນ. ນີ້ຄັບ ສາມັກຄີກັນທຸກຄົນ. ອັນນີ້ກໍຄືນ້ຳທີ່ຕຽມຜັດເສັ້ນເຫຼັກທຸກຄົນ. ນີ້ໃສ່ເຕົາຖ່ານເດີພີ່ນ້ອງເດີ ບ້ານບ່າວຕົ້ນຍັງບໍ່ມີເຕົາແກັສເດີ ບ້ານບ່າວຕົ້ນຍັງບໍ່ມີເຕົາແກັສເນາະ. ນີ້ກໍຄືຂົ້ວນ້ຳຕານກ່ອນທຸກຄົນ ນ້ຳຕານຊາຍແດງຄັບ ນ້ຳຕານຊາຍແດງ ຂົ້ວໃຫ້ມັນ ພໍເຮົາໃສ່ເສັ້ນແລ້ວມັນຊິສີ. ນີ້ສາວເພິ່ນກັນທຸກຄົນ ສາວ ອັນນີ້ຄືດອກໄມ້ເດີພີ່ນ້ອງ ດອກໄມ້ປະດັບງານເນາະ ດອກໄມ້ປະດັບງານ. ນີ້ ຄືທຸກວົງທຸກງານກໍຕ້ອງມີແບບວ່າຜູ້ສາວເນາະທຸກຄົນ ຜູ້ສາວປະດັບງານເນາະ. ຄືຢູ່ນີ້ຕ້ອງມີຜູ້ແມ່ບ້ານ ແລ້ວກະນ້ອງໆ ໜູໆ ສາວໆ ເນາະທຸກຄົນ. ນີ້ຄືບັນຍາກາດກະ ທາງພຸ້ນກໍຍັງເປັນທຳມະຊາດຢູ່ທຸກຄົນ ຕົ້ນບົກ ຕົ້ນພອກ ຕົ້ນໄມ້ ອີຫຍັງ ຕົ້ນສະແບງເນາະ ຕົ້ນສະແບງ ຕົ້ນບົກ ຕົ້ນໄມ້ແຕ້ທຸກຄົນ. ນີ້ ຕອນນີ້ກະນັກຮຽນເພິ່ນກະບາງສ່ວນກະຍັງເຂົ້າຮຽນຢູ່ ບາງສ່ວນກະອອກມາແລ້ວທຸກຄົນເນາະ. ບັນຍາກາດແບບນີ້ທຸກຄົນ. ບ່າວຕົ້ນກໍຢາກຂອບບຸນຂອບຄຸນເນາະ ທີ່ມາຊ່ອຍເຫຼືອໃນງານສ້າງກິດຈະກຳໃນຄັ້ງນີ້ເນາະທຸກຄົນເນາະ. ໂອເຄທຸກຄົນ ເຈີກັນຕອນເພິ່ນເຮັດແລ້ວເນາະທຸກຄົນ ເຮັດແລ້ວວ່າໜ້າຕາຊິເປັນຈັ່ງໃດທຸກຄົນ. ທຸກຄົນ ຕອນນີ້ກໍເປັນເວລາ 11 ໂມງເນາະທຸກຄົນ ແບບວ່າອາຫານການຢູ່ການກິນກັບນ້ອງໆ ເພິ່ນກໍຕຽມແລ້ວ ຄູອາຈານເພິ່ນກໍ ແມ່ບ້ານແມ່ຫຍັງເພິ່ນກໍຕຽມແລ້ວທຸກຄົນ. ບ່າວຕົ້ນຊິຖ່າຍບັນຍາກາດໃຫ້ເບິ່ງເດີທຸກຄົນເດີ ຕົ້ນຊິຖ່າຍບັນຍາກາດໃຫ້ເບິ່ງເນາະ. ພ້ອມພຽງກັນຮຽງໜ້າກັນທຸກຄົນເອີຍ ບ່າວຕົ້ນກໍດີໃຈເຫັນຄວາມພ້ອມພຽງຮຽງໜ້າກັນແບບນີ້ ຄົນ ມໍໃດເລີຍນ້ອງນີ້ ຮະ ມໍໃດ ເອົ້າ ພັດອາຍອີຫຍັງອັນນີ້ ນີ້ທຸກຄົນເອີຍ ອ້າວ ນ້ອງໆ ເພິ່ນສາມັກຄີກັນເທົ່າໃດທຸກຄົນ ມໍໃດອັນນີ້ນ້ອງນີ້ ມໍ 2 ສາວ ມໍ 2 ເດ້ທຸກຄົນ. ນີ້ເນາະ ຄືຢູ່ໃນໂຮງຮຽນອັນບ້ານບ່າວຕົ້ນ ເພິ່ນຊິບໍ່ມີຊື່ເນາະ ບໍ່ມີປ້າຍຊື່ເດີທຸກຄົນ ບໍ່ມີປ້າຍຊື່ ບໍ່ມີປ້າຍຄືຢູ່ໂຮງຮຽນໄທເນາະ. ນີ້ ເບິ່ງ ກຳລັງແພັກຢູ່ຕອນນີ້ທຸກຄົນ ກຳລັງແພັກເນາະ ກຳລັງແພັກຢູ່ທາງນີ້ ແພັກຢູ່ທາງນີ້ທຸກຄົນ ເບິ່ງ. ທຸກຄົນ ແຂກເນາະ ນີ້ນ້ອງໆ ອັນນີ້ກໍຜູ້ສະໜັບສະໜູນນີ້ ຜູ້ໃຫ້ກຳລັງໃຈນີ້ ຜູ້ໃຫ້ກຳລັງໃຈ ຝ່າຍເສື້ອດຳໃຫ້ກຳລັງໃຈ. ພີ້ທາງພີ້ທຸກຄົນ ແພັກແລ້ວຢູ່ທາງນີ້ ຕົ້ນຊິພາເບິ່ງເນາະ ຕົ້ນຊິພາເບິ່ງ. ນັກຮຽນບ້ານບ່າວຕົ້ນຢ້ານກ້ອງເລີຍທຸກຄົນ ບໍ່ກ້າສະແດງອອກ ບໍ່ກ້າສະແດງອອກ. ໂອ້ ນັກຮຽນຢ່າຢ້ານກ້ອງຕິ ນັກຮຽນນະ ນັກຮຽນຢ່າຢ້ານກ້ອງຕິ ຕ້ອງກ້າສະແດງອອກຕິ ນັກຮຽນຫະ ນັກຮຽນຢ້ານກ້ອງ. ໂອ້ຍ FC ເພິ່ນບໍ່ມາຊ່ອຍເຫຼືອແລ້ວແບບນີ້. ສະບາຍດີແດ່ ສະບາຍດີແດ່ນະຫຳ. ສະບາຍດີ ສະບາຍດີ. ເອີ ສະບາຍດີ ບໍ່ຕ້ອງຢ້ານຕິ ຕ້ອງກ້າຫານຕິລະ ຕ້ອງກ້າຫານນີ້ເນາະທຸກຄົນເນາະ. ນີ້ ເທື່ອນີ້ກໍຄືແບບວ່າຜັດໝີ່ເນາະ ເຮົາຊິຊື່ຊ່ອງຢູທູບນະ ບ່າວຕົ້ນແຊນແນວເດີ ຖ້າຕິກຕັອກລະຊົມລົມຄົນມືສອງ ຊົມລົມຄົນມືສອງ ພິມເຂົ້າໄປເບິ່ງດູຫາ ເຫັນໂລດຫາ. ນີ້ທຸກຄົນເນາະ ນີ້ຄືກຽມພ້ອມເນາະທຸກຄົນເນາະ ນ້ອງໆເພິ່ນ. ອັນນີ້ກໍຝ່າຍສະໜັບສະໜູນນີ້ ເປັນຫຍັງຄືອາຍ ຜູ້ສາວຄືອາຍ ອັນນີ້ ນີ້ຝ່າຍສະໜັບສະໜູນເນາະ ຝ່າຍສະໜັບສະໜູນ. ເຫັນບໍ່ ເຫັນບໍ່ນ້ອງ ເຫັນບໍ່? ບ່າວຕົ້ນແຊນແນວ. ເອີ ຄົ້ນຫາຊ່ອງຢູທູບບ່າວຕົ້ນລະທຸກຄົນ. ພາສາໄທເດີນ້ອງເດີ. ເນັດແຮງໂພດບໍ? ນີ້ໆ ເອົາມາທາງນີ້ມາ ມາ ຜູ້ແຂວງາມໆນະ ມາ ມາເບິ່ງນີ້ ທາງນີ້ ເຫັນບໍ່? ຈັກກ້ອງແລ້ວອາຈານ? 270 ເນາະ. ນັກຮຽນມີທັງໝົດຈັກຄົນ? 300 ກວ່າບໍ່? 320. ໂອ້ 320 ໃກ້ຊິແລ້ວແລ້ວເນາະ ຍັງເຫຼືອອີກປະມານ 50 ເນາະ. ໂອ້ ກໍໜ້າຊິພໍຢູ່ທຸກຄົນ ໜ້າຊິພໍຢູ່ ໜ້າຊິພໍກິນເນາະ. ຖ້າບ່າວຕົ້ນ ຖ້າພໍກິນ ບ່າວຕົ້ນກໍດີໃຈທຸກຄົນ ຢ້ານບໍ່ພໍເນາະ ຢ້ານບໍ່ພໍ. ເຫັນບໍ່ນ້ອງ? ຮະ? ເນັດຊ້າ ເນັດດີເກີນໄປ ເນັດດີໂພດ. ຕິກຕັອກກໍມີເດີ ຜູ້ຕິດຕາມບໍ່ຫຼາຍ 40000 ນະ. ໂອ້ ບໍ່ຫຼາຍດອກ. ພາສາໄທ ຊົມລົມຄົນມືສອງ ຜູ້ຕິດຕາມ 40000 ກວ່າ. ເຫັນແລ້ວບໍ່? ເຫັນແລ້ວບໍ່? ເອີ ເຫັນແລ້ວນັ້ນ. ນີ້ທາງເຂົ້າບ້ານທຸກເຈົ້າເລີຍນີ້ ທາງເຂົ້າບ້ານທຸກເຈົ້ານີ້. ນີ້ທຸກຄົນ ເບິ່ງຊ່ອງຢູທູບບ່າວຕົ້ນທຸກຄົນເນາະ. ທາງເຂົ້າບ້ານທຸກເຈົ້າແຫຼະຫາເນາະ. ເອົາ ທຸກຄົນ ມາເບິ່ງທາງນີ້ຕໍ່. ຮະ? ມື້ອື່ນມື້ຮືຜູ້ໃດເອົາລົງເດີ ຖ້າເບິ່ງເດີ ຖ້າເບິ່ງທຸກເຈົ້າເດີ. ເອົາມາແດ່ແມ່ ຂ້າຈະເຫັນເຈົ້າຂອງນະ. ມາແນມເບິ່ງກ້ອງນີ້ ມາແນມເບິ່ງກ້ອງ ຂ້າຈະເຫັນເຈົ້າຂອງນະ. ມາແດ່ແມ່ ມານັ່ງລຽງກັນແດ່ແມ່. ພີ້ມາ ພີ້ມານັ່ງລຽງກັນ. ເຂົ້າມານັ່ງ ເຂົ້າມານັ່ງ ນັ່ງນີ້ ພີ້ມາ. ເອີ ເອີ ຢາກເຫັນເຈົ້າຂອງນະ. ນີ້ແຫຼະ ເຂົ້າມາ ຊິເຮັດພາບໜ້າປົກນີ້. ມານັ່ງ ມານັ່ງນີ້ ມານັ່ງນີ້. ເອີ ເທື່ອໜ້າຊິມາແຈກປຶ້ມ ໄປແຈກຊໍນີ້. ນັ່ງ ປິ່ນໜ້າມາດີໆ ນັ່ງ ປິ່ນໜ້າມາດີໆ. ພີ້ ຫຍັບເຂົ້າມາໃກ້ໆກັນພີ້ ຫຍັບເຂົ້າມາໃກ້ໆກັນ. ຊິເຮັດພາບໜ້າປົກ. ມານັ່ງ ນັ່ງ ມາ ມານັ່ງ ຢ່າອາຍຕິລະ. ນີ້ເວີຍ ຜູ້ຊາຍບໍ່ເຫັນອາຍນະ. ເອີ ມາ ມັນຍັງຢູ່ໃນເຟຣມດຽວກັນ. ຫຍັບເຂົ້າມານະ ຫຍັບເຂົ້າມາ. ເອີ ນີ້ທຸກຄົນເນາະ ນ້ອງໆເພິ່ນກະ ບ່າວຕົ້ນຢາກໃຫ້ເພິ່ນໃຈກ້າເນາະທຸກຄົນ. ເພິ່ນກະໃຈກ້າມາອີກໜ້ອຍໜຶ່ງເນາະ ກໍຄືວ່າເຂົ້າໃຈໂຮງຮຽນເຮົາຢູ່ບ້ານນອກເນາະທຸກຄົນ ຢູ່ບ້ານນອກ. ອັນນີ້ພະແນກອັນນັ້ນ ສົ່ງສະບຽງເດີທຸກຄົນ ສົ່ງສະບຽງ ພະແນກສົ່ງສະບຽງ. ນີ້ຝ່າຍສະໜັບສະໜູນນີ້ ຝ່າຍສະໜັບສະໜູນທຸກຄົນເອີຍນີ້. ເອົາ ຖ້າເບິ່ງເລີຍນີ້ ນີ້ແຫຼະ ຮູບໜ້າປົກໝໍນີ້ແຫຼະຂຶ້ນກ່ອນ. ນີ້ ເອີ ນີ້ເຫັນບໍ່ ກ້າ ໂອເຄ. ໂອເຄເນາະທຸກຄົນ ສຳລັບ EP ນີ້ ບ່າວຕົ້ນກໍຂໍຈົບພຽງແຕ່ເທົ່ານີ້ເນາະ. ຕິດຕາມ EP ຕອນຕໍ່ໄປທຸກຄົນ. ຂອບບຸນຂອບຄຸນ FC ທຸກໆຄົນທີ່ເຂົ້າມາໃຫ້ກຳລັງໃຈເນາະ ແລະ ຄອຍຊັບພອດໃຫ້ມີມື້ນີ້ ໃຫ້ນ້ອງໆໄດ້ມີຄວາມສຸກ ໃຫ້ນ້ອງໆໄດ້ມີຮອຍຍິ້ມເນາະທຸກຄົນ. ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ.